ໃສ່ເບິ່ງ ເບິ່ງນີ້ ເປັນຕີນນ້ຳຄັນ. ເຄີຍແພ້ບໍ່? ເຄີຍ. ທາຢາສັງຊ່ວງນັ້ນເຄີຍແພ້? ບໍ່ມີອີສັງ. ບໍ່ມີອີສັງ. ບໍ່. ເຊົາເອງ? ໂດຍ. ມີແຕ່ວ່າບໍ່ໃຫ້ຖືກດິນ? ໂດຍ. ບໍ່ໄດ້ມາສອງມື້ພີ່ນ້ອງເອີຍ ເຈີອາການ ຄັນເລີຍບໍ່ນີ້? ຄັນ. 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 ເກົາຈົນບາດປຶດ ເມື່ອຄືນກໍບໍ່ໄດ້ນອນ. ກາງຄືນນີ້ແຮງຊິຄັນແລ້ວເນາະ. ໂດຍ ແຮງຄັນກາງຄືນ. ປະເພດອັນນີ້ກາງຄືນແຮງຊິຄັນ. ດຽວຊິພັງລະຂົວໃຫ້ນ້ອງກ່ອນພີ່ນ້ອງເອີຍ. ເຈັບຕີນ. ເຈັບຕີນ. ສືບຕໍ່ມື້ນີ້ ສືບຕໍ່ພາລະກິດ ບໍ່ໄດ້ມາ 2 ວັນ ແລ້ວນ້ອງພິນເຮັດ ບາດເຈັບເລີຍຫວາ? ຕອກບໍ່ສະ ພໍບໍ່ຫຼັກນີ້? ສີ່ອັນເດ້. ພໍບໍ່? ສີ່ເນາະ. ອ້າວ ບໍ່ມີຕັດຫຼັກມາ ພໍດີເປະ. ຊິໄດ້ໄປເອົາບໍ່ຕົວອັນໜຶ່ງຍັງອັນໜຶ່ງ. ເປີດພາບມາພີ່ນ້ອງເອີຍ ມື້ນີ້ກໍມາທີ່ບ້ານນ້ອງພິນເນາະ ບ້ານນ້ອງພິນ ບ້ານນ້ອງຈັນທະນານັ້ນແຫຼະເນາະ. ຫ້ອງນ້ຳເພິ່ນກໍໃກ້ຈະສຳເລັດແລ້ວ ແຕ່ວ່າມື້ນີ້ບ່າວມິກຊິເຂົ້າມາຫາທາງນ້ອງພິນກ່ອນເນາະ ເພາະວ່າບ່າວສາຍຍັງອັບເດດຫ້ອງນ້ຳນ້ອງຈັນທະນາຢູ່ພີ່ນ້ອງເອີຍ. ກໍຊິເຂົ້າໄປຫານ້ອງພິນເພິ່ນກ່ອນຕອນນີ້. ໂອເຄພີ່ນ້ອງ ຫັນໜ້າຫັນຕາມາທາງນີ້ກໍເດີພີ່ນ້ອງເດີ. ກ່ອນອື່ນໝົດກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງເອີຍ. ໂອເຄ ມື້ນີ້ພີ່ນ້ອງກໍຊິເຂົ້າໄປຢ້ຽມຢາມທາງນ້ອງພິນເພິ່ນ ສອງມື້ແລ້ວທີ່ບ່າວມິກກໍບໍ່ໄດ້ເຂົ້າມາອັບເດດທາງນ້ອງພິນເພິ່ນເນາະ ມີແຕ່ທາງທີມງານ ຫຼືວ່າບ່າວເຈັບ ເຫັນແຕ່ທາງຊ່ອງບ່າວເຈັບເພິ່ນເຂົ້າມາເນາະ. ມີກໍໄປທຸລະ ໄປແລະຊ່ອຍວຽກທາງອ້າຍບ່າວອານົງເພິ່ນ ແຕ່ວ່າປູກກາເຟພີ່ນ້ອງເອີຍ. ກໍຊິເຂົ້າໄປຫານ້ອງເພິ່ນ ເພາະວ່າຈັກເປັນໄປໄດ້ແຫຼະ ກໍບໍ່ໄດ້ເຂົ້າມາຫາດົນພີ່ນ້ອງເອີຍ. ດຽວຊິເຂົ້າໄປຫາທາງນ້ອງເພິ່ນເລີຍເນາະ. ມື້ນີ້ກໍເຂົ້າມາກັບບ່າວສາຍສອງຄົນພີ່ນ້ອງເອີຍ. ກໍຊິເອົາເຂົ້າປຸ້ນນີ້ແຫຼະໄປໃຫ້ທາງນ້ອງພິນເພິ່ນພີ່ນ້ອງນະ. ວ່າມີກໍບໍ່ມີອີສັງຊິໃຫ້ກໍ ດຽວຊິເຂົ້າໄປຫາທາງນ້ອງເພິ່ນກ່ອນເນາະພີ່ນ້ອງ ຈັກຢູ່ເຮືອນຈັກບໍ່. ໂອເຄພີ່ນ້ອງ ຊິເຂົ້າໄປຫາທາງນ້ອງພິນກ່ອນເນາະ. ນີ້ບ່າວສາຍ ສະບາຍດີເດີບ່າວສາຍ. ສະບາຍດີ. ໂອເຄເນາະ ຂຶ້ນໄປຫາທາງນ້ອງເພິ່ນເລີຍເນາະ. ໂອ້ ນັ່ງຢູ່ເຮືອນຄົວພີ້. ບໍ່ສະບາຍບໍ່? ສະບາຍດີ. ສະບາຍດີ. ໂດຍ. ບໍ່ສະບາຍປານໃດເນາະ. ເປັນຫຍັງ? ຮະ? ບໍ່ໄດ້. ອ້າວ ນີ້ຂອງຝາກ ບໍ່ມີຫຍັງໃຫ້ ເຂົ້າປຸ້ນ. ມັກກິນຢູ່ບໍ່? ຮະ? ມັກ. ໂອເຄ ເກີດອະໄລຂຶ້ນວັນນີ້? ໃສ່ໄມ້ ເຈັບຕີນ. ເຈັບ. ຄືມັນເປັນຫຼາຍກວ່າເກົ່າເນາະ. ໂດຍ. ໃສ່ເບິ່ງ ເບິ່ງນີ້ ເປັນຕີນນ້ຳຄັນ. ເຄີຍແພ້ບໍ່? ເຄີຍ. ທາຢາສັງຊ່ວງນັ້ນເຄີຍແພ້? ບໍ່ມີອີສັງ. ບໍ່ມີອີສັງ. ບໍ່. ເຊົາເອງ? ໂດຍ. ມີແຕ່ວ່າບໍ່ໃຫ້ຖືກດິນ? ໂດຍ. ບໍ່ໄດ້ມາສອງມື້ພີ່ນ້ອງເອີຍ ເຈີອາການ. ບໍ່ໄດ້ເຮັດວຽກແລ້ວນີ້ເນາະ? ບໍ່. ເຈັບຕີນພີ່ນ້ອງ ຂຸດນານກໍແຮ່ງບໍ່ໄດ້ແລ້ວ ຄັນວ່າຂຸດນານນີ້ເນາະ. ໂດຍ. ໃຫ້ບໍ່ມີໄປຂຸດໃຫ້. ຖ້າມີຕານາງກ່ອນ ຊິຂຸດໃຫ້ ນີ້ຂຸດກໍຄືເກົ່າແລ້ວ ຈັກໜ່ອຍໄກ່ເຂ່ຍໝົດເນາະ. ໂດຍ. ໄກ່ໃຜເຂ່ຍ? ນາ ຕົ້ມກິນໂລດເນາະ ຢອກເດີເນາະ. ຖ້າມີຕານາງກ່ອນ ມີແຕ່ຂຸດ ຄັນວ່າໄກ່ເຂ່ຍມັນກໍຊິໄດ້ຂຸດຫຼາຍລອບເນາະ. ໂດຍ. ກິນລະເຂົ້າ? ກິນແລ້ວ. ໄດ້ຫຍັງກິນ? ແກງໜໍ່ໄມ້. ໃຜໄປຫາ? ແກງໜໍ່ໄມ້ນ້າສາວເອົາໃຫ້. ໂອ້ ມື້ວານ ເຂົາມາເຍາະໃຫ້. ໂດຍ. ແຕ່ມື້ວານ? ໂດຍ. ກິນຮອດມື້ເຊົ້າ. ໂດຍ. ກິນແມ່ເຂົ້າປຸ້ນນີ້ ທ່ານຢາກບໍ່? ບໍ່. ບ່າວມິກກໍບໍ່ໄດ້ເຂົ້າມາຫາທາງນ້ອງເພິ່ນສອງມື້ພີ່ນ້ອງເອີຍ ຕິດພາລະກິດນີ້ແຫຼະ. ຕິດພາລະກິດອີສັງ? ຮະ? ຕິດພາລະກິດອີສັງ? ໄປຊ່ອຍວຽກອ້າຍບ່າວອານົງເພິ່ນ ເຫັນບໍ່? ເຫັນ. ໄປຊ່ອຍວຽກ. ແລ້ວລະບໍ່ເຈົ້າປູກ? ແລ້ວ ພໍດີວານນີ້ ຫາກແລ້ວແຕ່ມື້ນັ້ນແລ້ວ ແຕ່ວານນີ້ເສຍຫຍ້າ. ເສຍຫຍ້າແລ້ວໃສ່ປຸຍໃຫ້ລາວ ພໍດີແລ້ວ ກໍບໍ່ໄດ້ເຂົ້າມາຫານ້ອງສອງມື້ພີ່ນ້ອງ. ມີອາການແລ້ວເນາະ. ມັນຄັນເລີຍບໍ່ນີ້? ຄັນ. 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 ເກົາຈົນບາດປຶດ ເມື່ອຄືນກໍບໍ່ໄດ້ນອນ. ກາງຄືນນີ້ແຮ່ງຊິຄັນແລ້ວເນາະ. ໂດຍ ແຮ່ງຄັນກາງຄືນ. ປະເພດອັນນີ້ກາງຄືນແຮ່ງຊິຄັນ. ອ່ະ ສະບາຍດີ. ສະບາຍດີ. ໄດ້ຈັ່ງໃດ ມາຈັ່ງໃດ? ຮະ? ໂອເຄ ຈັກຊິຊື້ ບ່າວມິກກໍບໍ່ຮູ້ແຫຼະພີ່ນ້ອງເອີຍ ວ່ານ້ອງເພິ່ນເປັນຈັ່ງຊີ້ ກໍບໍ່ຈັກຊິຊື້ຢາອີສັງມາໃຫ້ລະ. ແຕ່ນີ້ທາຢາແດງບໍ່? ໂດຍ. ເປັນຕຸ່ມນ້ຳຄັນ ແຮ່ງເກົາກໍແຮ່ງຄັນແຫຼະແມ່ນອັນນີ້ ແມ່ນບໍ່? ແມ່ນ ແຕ່ອົດບໍ່ໄດ້. ອົດບໍ່ໄດ້. ບໍ່. ຄວາມຄັນຕ້ອງຄັນອະລິອະລໍ. ນີ້ແຮ່ງຖືກດິນນີ້ແຮ່ງຄັນແລ້ວພີ່ນ້ອງ. ມື້ວານກໍຄັນ ແຕ່ພໍດີພວກເຂົາຈິບບອກໃຫ້ເຮັດອີສັງລະຄົວພໍດີ. ຄັນບໍ່ແຮງບໍ່? ກະຄັນແຕ່ອົດເອົາ. ອົດເອົາ. ໂດຍ ອາຍເຂົາອີກ. ທາງຢາບໍ່ໄດ້ກິນເນາະ? ບໍ່. ມີແຕ່ທາແຕ່ຢາແດງພີ່ນ້ອງເອີຍ. ຈົນມັນໄຂ້ເບິດ ໂດຍ. ຖ້າບໍ່ອັນນີ້ ຖ້າບໍ່ຮັກສາດີໆນີ້ຍາກເຊົາເດ້ ປະເພດແນວນີ້ ຍາກເຊົາ ແຮ່ງໄປລົງດິນເລີຍ ຖືກຂີ້ດິນເລີຍ ແຮ່ງຄັນເລີຍເດ້. ໂດຍ. ຍາກເຊົາແຜແນວນີ້ ມັນເປັນຕຸ່ມເປື່ອຍພີ່ນ້ອງເອີຍ. ບ່າວມິກມາເຫັນກໍຕົກໃຈ ເບິ່ງນ້ອງເພິ່ນຍ່າງບໍ່ເປັນເລີຍ ຍ່າງນີ້ກະເຢິບກະເຢິບແລ້ວເນາະ. ອອກນ້ຳ. ນີ້ກໍຍັງຄັນບໍ່? ຮູ້ສຶກຄັນ? ຍັງ. ຕີນໄຂ່ເລີຍພີ່ນ້ອງ. ເຄີຍແພ້ມາກ່ອນບໍ່? ເຄີຍ. ໂອ້ ທາຢາສັງຊ່ວງນັ້ນ ເກີດແພ້? ບໍ່ໄດ້ທາ. ບໍ່ໄດ້ທາ. ມີແຕ່ ໄອ້ສັງ ຕົ້ມນ້ຳຮ້ອນ. ຕົ້ມນ້ຳຮ້ອນ. ໂດຍ ໃສ່ເກືອ ແລະ ຈຸ່ມ. ອໍ ແລ້ວກະ ສ່ຳຫັ້ນກະ ຕອນເຮົາຈຸ່ມກະບໍ່ຄັນ ບັດເຊົາຈຸ່ມກະຄັນອີກ. ຄັນກໍບໍ່ຈັກຊິເຮັດແນວໃດ ມີແຕ່ເກົາເອົາ. ຖ້າເຮັດວຽກນີ້ບໍ່ໄດ້ ຖືກດິນນີ້ແລ້ວ ແຮງໜັກກວ່າເກົ່າ ແຮງໜັກແລ້ວພີ່ນ້ອງ ມີແຕ່ພັກກ່ອນຫັ້ນແຫຼະ. ໂດຍ. ຈັກໜ່ອຍມັນເປັນແຮງນີ້ຍາກເດ້ ຈັກໜ່ອຍເປັນຕີນເປື່ອຍ ຕີນສັງຄືເຂົາບໍ່ໄດ້ເດ້. ອັນຕະລາຍເດ້ແບບນີ້ ຖ້າມັນໄດ້ຂຶ້ນແຮງນີ້ໄຂ່ໝົດແລ້ວເດ້. ແມ່ນ. ນີ້ກໍຍັງຢາກໄຂ່ແຫຼະ ນ້ອງເກົາຫຼາຍນີ້ຢາກໄຂ່ແຫຼະ ວ່າເບິ່ງ ອົດບໍ່ໄດ້ ອົດບໍ່ໄດ້. ໂອ້ ໄຂ່ນີ້ຍ່າງບໍ່ເປັນແລ້ວເດ້ ຈັກໜ່ອຍນະ. ຄິດວ່າຊິມາເຮັດ ແຕ່ວ່າແລ້ວແຫຼະເນາະ ຍັງສອງສາມຫຼັກ ຍັງສອງສາມຫຼັກ. ແຕ່ວ່ານ້ອງເພິ່ນກໍເຮັດບໍ່ໄດ້ແລ້ວພີ່ນ້ອງເອີຍ ເບິ່ງກໍບໍ່ຢາກອັນນັ້ນນະ ເພາະວ່າເປັນແບບນີ້ນີ້ ຢຽບດິນບໍ່ໄດ້ ປະເພດເອີ້ນວ່າ ພາສາບ້ານນອກກໍວ່າດິນກັດເນາະ. ໂດຍ. ເປັນຕຸ່ມນ້ຳຄັນຫັ້ນແຫຼະພີ່ນ້ອງເອີຍ ເປັນຕຸ່ມນ້ຳຄັນ ຖືກດິນນີ້ຄັນໂລດ. ຊ່ວງ ບໍ່ສາຍຊິໄປຂຸດບ້ານ ບ່າວມິກກໍເຄີຍເປັນແຕ່ກີ້ ປະເພດດິນກັດ ດິນກິນ ແຕ່ກໍວ່າຫາກບໍ່ໄດ້ລົງດິນແລ້ວ ມີແຕ່ເຊາະນ້ຳຮ້ອນເລີຍ ເຊາະນ້ຳເກືອຫັ້ນນະ. ຄືກັນນີ້ກະຕອນເຊົ້າ ຄັນແລ້ວແຕ່ຍັງຄັນ ແຕ່ວ່າເລື່ອງ ອົດບໍ່ໄດ້ກະເກົາຈົນບາດເບິດ. ແຕ່ວ່າເລື່ອງຄັນນີ້ຊິຄັນນະ ຜູ້ຍາກເຊົາກໍຍາກໄດ້ເປັນອັນນີ້. ຈັກມື້ເຄີຍເປັນນີ້ ຈັ່ງເຊົາປົກກະຕິ? ບໍ່ຮູ້. ບໍ່ຮູ້. ມັນດົນແລ້ວບໍ່? ດົນ. ຕຳນາກໍຄືກັນ ຕັ້ງຄູ່ປີແພ້ອັນນີ້. ມີແຕ່ຫາໃສ່ເກີບໂບກເອົາຫັ້ນແຫຼະ ຄັນເຮັດວຽກທະນາເດີ. ບໍ່ມີດອກເກີບໂບກ. ບໍ່ມີເກີບໂບກອີກ. ບໍ່. ເອົາ ເກີບຢາງແບບຄືຜູ້ຍິງເຂົາມັກໃສ່ຫັ້ນເດ້. ກໍບໍ່ມີຄືກັນ. ບໍ່ມີ. ບໍ່. ເພາະວ່າເຮົາແພ້ຫັ້ນນະ ແມ່ນຫຍັງຄັນແພ້ແລ້ວ ເຈີຍາມວຽກນີ້ບໍ່ເປັນເຮັດວຽກແລ້ວນີ້ ເອົາຍາມໜ້ານີ້ ລົງດຳນານີ້ມີແຕ່ຂີ້ຕົມເນາະ. ໂດຍ. ເປັນແບບນີ້ຫັ້ນແລ້ວແຫຼະພີ່ນ້ອງເອີຍ ຈັກຊິ ພັງບໍ່ແລ້ວບໍ່ຫຼັກຂົວ? ຍັງ. ຍັງຈັກຫຼັກ? ບໍ່ຮູ້ ບໍ່ໄດ້ນັບ. ອໍ ດຽວຊິໄປພັງໃຫ້ກ່ອນ. ໂດຍ. ເພາະອັນນັ້ນພີ່ນ້ອງເອີຍ ຖ້ານ້ອງເພິ່ນເຊົາຫັ້ນແຫຼະ ຈັ່ງຊິ ມີແຕ່ຖ້າແຕ່ຕານາງມາເນາະ. ໂດຍ. ຖ້າແຕ່ຕານາງມາກໍອອກ ພີ່ນ້ອງ ອອກແລ້ວກໍຈັ່ງຂຸດເຮັດເປັນສວນຜັກເພິ່ນ. ໄປ ມີແຕ່ຊິລົງໄປລຸ່ມພຸ້ນແຫຼະພີ່ນ້ອງ ເບິ່ງນ້ອງເພິ່ນຍ່າງ ຫາກລະວັງເດີ. ໂດຍ. ຍັງສອງຫຼັກວ່າ ສາມສີ່ ຍັງສອງຫຼັກນີ້. ໂດຍ. ສາມ ຈ້ຳເລີຍແລ້ວເນາະ ເພາະວ່າມັນມີຕາໜ່າງເກົ່າ ມັນຈັ່ງບໍ່ໄດ້ເຮັດຫຼາຍຫັ້ນນະ ແອ້ມແຕ່ສາມດ້ານ. ໄປທາງນີ້ມັນຊິເສຍຫຼາຍຫຼັກນີ້. ຈ້ຳນີ້ເຮົາບໍ່ເຮັດກໍຕາມຢູ່ນີ້ ເຮົາປະເຄື່ອງ ຫັ້ນ ດິນອັນນັ້ນຫັ້ນ ຢ່າຈະໄປຢຽບດິນອັນນັ້ນຫັ້ນ. ບໍ່ຢຽບ. ບໍ່ໃຫ້ຢຽບໂລດດິນນັ້ນນະ. ມີແຕ່ຈັບກ້ອງ ຂຸດຮອດມືເລີຍເນາະ. ດຽວຊິພັງຫຼັກຂົວໃຫ້ນ້ອງກ່ອນພີ່ນ້ອງເອີຍ ເຈັບຕີນ. ເຈັບຕີນ. ອ່ະ ສືບຕໍ່ມື້ນີ້ ສືບຕໍ່ພາລະກິດ ບໍ່ໄດ້ມາ 2 ວັນ ແລ້ວນ້ອງພິນເຮັດ ບາດເຈັບເລີຍວະ. ແຕ່ພັງແລ້ວນີ້ກໍຖ້າແຕ່ຕາໜ່າງມາເນາະ ບ່າວສາ. ໂດຍ. ແຕ່ຕານາງມາກະ ບໍ່ໄດ້ແຫຼມຫຼັກເນາະ. ບໍ່ແຫຼມກໍໄດ້ດອກຫຼັກນີ້ ຊິແຫຼມຊັ້ນ ແຕ່ຂຸດຊິເລິກໆແດ່. ເອົາແຫຼມຊິແຫຼມນີ້ ບໍ່ ຂຸດຮອດນັ້ນກໍໄດ້. ຮະ? ຂຸດຮອດນັ້ນກໍໄດ້. ຈ້ຳນີ້ໄດ້ບໍ່? ໂດຍ ຈ້ຳກໍໄດ້. ໂດຍ ສ່ຳນີ້ແຫຼະ ຕົວນັ້ນຕໍ່ໃສ່ຫຼັກຫັ້ນເລີຍ. ພຽງຫັ້ນກໍໄດ້. ໂດຍ ມັນມີຫຼັກແລ້ວເດ້. ຊື້ບໍ່ ບໍ່ມິກ? ຫາ ໄດ້ຢູ່ ໄດ້ຢູ່ ສ່ຳນີ້. ເອົາແໜ້ນໆໄດ້ບ່າວຊາຍ ຢູ່ໃນຫຼັກຫົວປິວບໍ່ໄດ້ໄດ້ ຕື່ນໆ. ສ້າງກັນຈົບບໍລິບູນ. ສ້າງຫ້ອງນ້ຳຈົບບໍລິບູນ ແຕ່ວ່າສ້າງຂຸດຂຸມນີ້ຍັງທັນຈົບ. ມືກ້ອງມາຢືນກຶ່ງເລີຍ ມືກ້ອງນ້ອງພິນ. ໃຫ້ນ້ອງມັນຈັບກ້ອງເຮັດວຽກບໍ່ໄດ້ພີ່ນ້ອງເອີຍ. ດຽວຊິພັງໃຫ້. ແຕ່ວ່າຈັກຊິເປັນເລີຍ. ພັງບໍ່ມິ. ຕອກບໍ່ສະ ພໍບໍ່ຫຼັກນີ້? ສີ່ອັນເດ້. ພໍບໍ່? ສີ່ເນາະ. ອ້າວ ບໍ່ມີຕັດຫຼັກມາກ ພໍດີເປະ. ຊິໄດ້ໄປເອົາບໍ່ໂຕອັນໜຶ່ງເນຍ? ບໍ່ຮູ້ ຄັນພໍກໍບໍ່ໄປເອົາກໍໄດ້. ເອົາພໍເອົາ. ໃສ່ ພັງແໜ້ນໆໄດ໋. ອີ ພັງຫຼັກ ຕ້ອງພັງມັນໃນນີ້. ໄປບໍ່ມີຕີນ. ເອົາ ຖ້າມັນເລິກກໍໄດ້. ລໍແຕ່ຕານາງມັນນີ້ພີ່ນ້ອງ. ຕອນທາງພຸ້ນກໍນ້ອງເພັນ ອ້າຍເພິ່ນຈັດການ ຮຽບຮ້ອຍມື້ວານນີ້. ເອົາທາງເລີຍບໍ່ສະ. ນີ້ສືບຕໍ່. ໄດ້ມາມື້ວານນີ້ ໄປຊ່ວຍອ້າຍປູກກາເຟ. 2 ມື້ 2 ວັນ. ຈົນນ້ອງພິນບໍ່ສະບາຍເລີຍ. ໂອເຄແລ້ວ. ທາງ ໂອເຄພີ່ນ້ອງ. ຮຽບຮ້ອຍ ຮຽບຮ້ອຍ. ເອົາແຕ່ຕານາງ ຕານາງ ໄປໃສ່ບໍ່ໄດ້. ມ່ວນແລ້ວເນາະ. ບໍ່ ມ່ວນ ເອົາຢອກນ້ອງເພິ່ນພີ່ນ້ອງ. ທໍລະມານເປັນອັນນີ້ເນາະ. ໂດຍ. ມີແຕ່ ແຕ່ວ່າລໍຖ້າຕານາງ ລໍຖ້າຕານາງພີ່ນ້ອງ. ດຽວຈັ່ງຊິ ຂຸດເລີຍນີ້ໄກເຄຍ. ແມ່ນ. ຖ້າມີຕານາງກ່ອນ ຖ້າຕານາງກ່ອນ. ຖ້າຕານາງກ່ອນ ພີ່ນ້ອງເອີຍ. ນາງນີ້ຈຶ່ງຂຸດໄດ້. ຖືວ່າເບິ່ງຫັ້ນນ້ອງເພິ່ນເສຍຕື່ມແມ່ນບໍ່ແທ້ນີ້? ມື້ນັ້ນບໍ່ທັນເຫັນເນາະ ເສຍຕື່ມ. ເສຍ. ເສຍໃໝ່ພີ່ນ້ອງ. ກະເທີນເນາະ. ໂດຍ ມັນກະເທີນ ກໍເລີຍເສຍອີກໜ້ອຍໜຶ່ງ. ກະເທີນເຮັດໃຫ້ມັນ ມີເນື້ອທີ່ ເພາະວ່າບໍ່ ປະດິນເປົ່າວ່າງຊື່ໆ ແມ່ນບໍ່? ໂດຍ. ແຕ່ວ່າເຮັດ ເສຍຜູ້ດຽວເບິດນີ້. ມາມື້ນີ້ນ້ອງເພິ່ນກໍບໍ່ສະບາຍຊັ້ນ ພີ່ນ້ອງເອີຍ. ໄດ້ສຳຫຼວດສັງຢູ່ຫັ້ນ? ກວ້າງຫັ້ນແຫຼະ. ແປງຖົ່ວ ປູກໄດ້ຫຼາຍຢ່າງເລີຍ. ຕົວນີ້ມັກງາມເຕົ້າມັນ. ແມ່ນ. ເຕົ້າ ສາມ ປາມັນກໍຂຶ້ນເລີຍບັດນີ້. ນີ້ເດ້ຫາວ. ເຮັດຂ້າງ ກົກລຳໄຍນ້ອງບໍ່? ໂດຍ. ລຳໄຍພັນບໍ່ນີ້? ແຕ່ວ່າທຳມະຊາດເຮົາ ທຳມະຊາດ. ເຮົາບໍ່ສູງເນາະ. ໂດຍ. ຈະລໍຖ້າຕານາງເນາະ. ກິນເຂົ້າໄປ ເບິ່ງຢືນ ຫາມີແຕ່ຂຶ້ນໄປອັນນັ້ນແຫຼະ ບໍ່ຢູ່ຂີ້ດິນຫຼາຍ ຖືກອາຍດິນກໍບໍ່ໄດ້. ໂດຍ. ມີແຕ່ດຽວພວກບ່າວກໍຊິກັບກ່ອນເດີ. ໂດຍ. ມີແຕ່ພັກຜ່ອນກ່ອນ. ໂດຍ. ພັກຜ່ອນໃຫ້ປົວໃຫ້ເຊົາກ່ອນ ບາງທີຊິຖາມເບິ່ງຕາມຮ້ານຢາເຂົາ ຖ້າວ່າມີຢາຕົວໃດຖືກ ບາງທີກໍຊິຊື້ມາໃຫ້ເດີ. ໂດຍ. ໂອເຄພີ່ນ້ອງ ບ່າວມິກກໍຊິຈົບຄລິບກ່ອນເດີພີ່ນ້ອງເດີ. ມາມື້ນີ້ກໍຖືກນ້ອງເພິ່ນບໍ່ສະບາຍ ເຈັບຕີນຫັ້ນນະ ຄັນ ເປັນຕຸ່ມນ້ຳຄັນນີ້ແຫຼະ ຢູ່ຕີນນ້ອງເພິ່ນກໍ ກໍຈັກຊິເຮັດ ມີແຕ່ຟັງເບິ່ງພີ່ນ້ອງ ຖ້າອອກເມືອບ້ານ ແລ້ວຊິເຂົ້າໄປທາງ ຖາມຄລີນິກນີ້ແຫຼະ ຫຼືວ່າທາງຮ້ານຂາຍຢາເຂົາ ຊິຖາມອາການ ແລ້ວກໍຖ້າມັນຖືກກໍຊິຊື້ຢາມາໃຫ້ນ້ອງເພິ່ນເນາະ. ຍ່າງກໍຂະຫຍັບຂະຫຍັບເລີຍພີ່ນ້ອງເອີຍ ກະອີ່ຕົນນ້ອງເພິ່ນນີ້. ໂອເຄພີ່ນ້ອງ ມີແຕ່ບ່າວມິກກໍຊິໄດ້ຈົບຄລິບກ່ອນ ແລ້ວກໍມີແຕ່ພົບພໍ້ກັນຄລິບໜ້າພຸ້ນລະພີ່ນ້ອງເອີຍ. ຄລິບນີ້ກະບໍ່ໄດ້ມີຫຍັງຫຼາຍເນາະ ກະແວະມາຫານ້ອງພິນຫັ້ນລະ ເພາະວ່າສອງມື້ທີ່ບໍ່ໄດ້ເຂົ້າມາ ກໍມີແຕ່ຝາກຕິດຕາມຊ່ອງບ່າວມິກແດ່ເດີພີ່ນ້ອງເດີ ແລ້ວກະຄອຍກົດໄລກົດແຊ ຫຼືວ່າກົດຄົນລະໜຶ່ງໄລໜຶ່ງແຊກໍເອົາເນາະພີ່ນ້ອງເນາະ. ກ່ອນອື່ນໝົດກະຂໍຂອບໃຈຜູ້ໃຫຍ່ໃຈບຸນ ຫຼື FC ເນາະ ທຸກໆທ່ານທີ່ເຂົ້າມາສູ່ຊ່ອງບ່າວມິກເນາະ. ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຂໍອວຍພອນໃຫ້ FC ທຸກທ່ານຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາ ເງິນຄຳໄຫຼມາເທມາ ເຮັງໆ ປັງໆ ເດີພີ່ນ້ອງເດີ. ໂອເຄພີ່ນ້ອງ ຄລິບນີ້ກໍຊິຂໍຕົວລາກ່ອນເນາະ ມີແຕ່ໄວ້ພົບພໍ້ກັນຄລິບໜ້າ. ຄລິບນີ້ກໍຂໍກ່າວຄຳວ່າ ສະບາຍດີເດີ ບາຍບາຍ.